ສັນຍານອັນຕະລາຍ ຖ້າຮ່າງກາຍຂັບຖ່າຍບໍ່ປົກກະຕິ. ສະບາຍດີ. ຫຼາຍຄົນມັກມີອາການ ຫຼື ບັນຫາກ່ຽວກັບກະເພາະລຳໄສ້ ໂດຍສະເພາະແມ່ນຖ່າຍຍາກ, ຖ່າຍແຂງ, ຖ່າຍເປັນນ້ຳ ຫຼື ບາງຄັ້ງສອງສາມມື້ບໍ່ຖ່າຍ. ຖ່າຍມາແລ້ວຮູ້ສຶກວ່າເຈັບແໜ້ນ. ບາງຄົນຮູ້ສຶກກິນຫຍັງເຂົ້າໄປກໍຮູ້ສຶກວ່າແໜ້ນ, ໜັກທ້ອງ, ເອື້ອມເນາະ. ບາງຄັ້ງເປັນສີສົ້ມໆອອກມາພ້ອມ ແລະ ເມື່ອຍງ່າຍ, ຫາຍໃຈບໍ່ອີ່ມ. ບັນຫາເຫຼົ່ານີ້ບໍ່ໄດ້ບົ່ງບອກວ່າເຈົ້າເອງຈະເປັນກະເພາະລຳໄສ້ພຽງຢ່າງດຽວ. ຖ້າວ່າຄົນໃດທີ່ມີບັນຫາ ຫຼື ມີຈຸດປະສົງທີ່ຢາກເຊັກສຸຂະພາບຕົວເອງ ຫຼື ຢາກກວດແທ້ໆເນາະ, ສົງບອກເລີຍວ່າເຮົາຕ້ອງເບິ່ງຄົບວົງຈອນເລີຍ. ເພາະຫຍັງ? ເພາະຫຼາຍຄົນບັນຫາທີ່ເກີດຂຶ້ນ ແລະ ຊຳເຮື້ອຄືເຮົາເປັນພະຍາດໜຶ່ງ ແລ້ວເຮົາມັກຈະເປັນຄົນໜຶ່ງທີ່ໃສ່ໃຈແຕ່ສິ່ງໜຶ່ງສິ່ງດຽວ ໂດຍທີ່ເຮົາບໍ່ເບິ່ງສິ່ງອ້ອມຂ້າງ. ຄືຕົວຢ່າງສົງຈະບອກ ຄືເຮົາເປັນກະເພາະລຳໄສ້ເນາະ ແລ້ວເຮົາເອງກໍຈະກວດອັນດຽວອັນເດີມຊີ້ນະ, ສຸດທ້າຍມາກາຍເປັນອັນອື່ນ. ສົມມຸດວ່າເປັນຕັບຈັ່ງຊີ້ເນາະ, ຫຼາຍໆຄົນມັກເປັນ ແລ້ວບໍ່ໃສ່ໃຈ ແລ້ວໄປກວດນີ້ປົກກະຕິໝົດທຸກຢ່າງ. ຫຼາຍຄົນໄປເບິ່ງມາແລ້ວກໍກິນຢາແກ້ອັກເສບ ຢາຫຍັງທົ່ວໄປ, ສຸດທ້າຍຂອງອາການເຮົາກໍພຽງແຕ່ບັນເທົາ. ສະນັ້ນ ຖ້າເຈົ້າເປັນຄົນໜຶ່ງທີ່ຢາກດີຢາກເຊົາ, ຢ່າປ່ອຍໃຫ້ອາການບັນເທົານີ້ໃຫ້ມັນຊຳເຮື້ອ. ຈົ່ງຕັດບັນຫາແຕ່ຕົ້ນລົມ ແລ້ວສິ່ງທີ່ດີຈະເກີດຂຶ້ນກັບເຈົ້າແນ່ນອນ.